ດຽວຕອນນີ້ບ່າວບັ້ງກະຊິພາຂຶ້ນໄປເບິ່ງເຮືອນເພິ່ນ ເປັນຈັ່ງໃດ ແຫ້ງແລ້ວບໍ່ ຫຼືວ່າຈັ່ງໃດ? ເພິ່ນກະກ່ອມລູກກ່ອມເຕົ້າຢູ່ເນາະ ກີ້ໜຶ່ງຫັ້ນ ສາວລອຍເພິ່ນກ່ອມລູກ ກະຖືວ່າເປັນເນາະທຸກຄົນເນາະ. ສຽງຜູ້ໃດຂີ້ອອດໆຢູ່ນີ້ຮະ? ຫຼັບແລ້ວບໍ່? ຍັງ ເລີ່ມແລ້ວ. ເອົາແທ້ແມ່ ກ້ອມເບິດແທ້ແມ່. ເອົາ ມື້ນີ້ກໍຄືບ່າວບັ້ງກໍໄດ້ເຮົາມາຫາເພິ່ນ ເວົ້າດັງບໍ່ໄດ້ເດີທຸກຄົນ. ເພິ່ນຖູຮຽບຮ້ອຍແລ້ວເນາະ ຄືເພິ່ນຖູແລ້ວມັນກະສະອາດຂຶ້ນຫຼາຍ ເພິ່ນວ່າງາມແລ້ວເດ້ວ່າຊັ້ນ. ປະມານ 4-5 ມື້ແລ້ວກໍຈະຖູເທື່ອໜຶ່ງເດີສາວລອຍເດີ. ນີ້ຄືຫົວຄັນດອກຄັນໄດນີ້ ຊື້ສີມາທາ. ຊິເອົາເງິນມາແຕ່ໃສມາຊື້ສີອີກເນາະ. ກໍຄືມີແຕ່ປັດທຳຄວາມສະອາດກໍໂອເຄແລ້ວເນາະ ມັນກໍຊິສະອາດຂຶ້ນຫຼາຍເຕີບນະທຸກຄົນ. ບ່າວບັ້ງເຂົ້າມາມື້ນີ້ກໍຖ້າບໍ່ຖືກໃຈໃຜກໍຂໍໂທດ FC ເພິ່ນຫຼາຍໆເດີເນາະ. ກໍຄືມື້ນີ້ຫັ້ນເພິ່ນຖູ ເຫັນບໍ່ ເຮົາແນມໄປກໍຊິ ມັນຍັງບໍ່ທັນແຫ້ງທຸກຄົນ. ຖ້າມັນແຫ້ງນີ້ມັນຈະປາສະຈາກແບບຂີ້ຝຸ່ນຂີ້ດິນເລີຍເນາະ. ເຫັນບໍ່? ນັ່ງໄດ້ແລ້ວນີ້ເນາະ. ນັ່ງໄດ້ແລ້ວ. ສາວລອຍວ່າຊິເຮັດໄດ້ແດ່ ຕ້ອນຮັບ FC ນີ້ເຮັດຈັ່ງໃດ? ປູສາດຄັກໆ ວ່າ ເອົາ ໂທ້ໆ ບໍ່ໄດ້ມື່ນຕາຄັກແນ່ນະ. ບຸນມີ ກ້ອມໜ້ອຍແມ່ ກ້ອມໜ້ອຍແມ່. ບຸນມີ. ບຸນມີ ບາຍບາຍ ບຸນມີ ບາຍບາຍ. ເຈົ້າຢ່າໄກວແຮງນັ້ນເດ້ ສາວລອຍ ຂີ້ຄ້ານຢູ່ ຮັບທາງພີ້ເດ້. ຍາມມັນເລີຍ ເບິ່ງແດ່ໜ້າແຫ້ງແທ້ພຸ້ນ. ໂອ້ຍ ຂ້ອຍນີ້ຄັນຈົນແບບຊີ້ນະ ຈັກມັນເປັນແນວໃດທຸກຄົນ. ມັນແບບມັນຊຽວຢູ່ທາງຫຼັງອັນນັ້ນ ມັນເປັນຈ່ອຍໆນະ. ຂ້ອຍນະຄຶດຢ້ານ ຄຶດຢ້ານນະທຸກຄົນ. ດຽວຈະຈົນແຮງເດ້ນຸ່ນ. ເບິ່ງ ບຸນເພັງໄປໃສເດ້. ຝົນຕົກດຽວນີ້ ຈັກບຸນເພັງແລ່ນໄປໃສລະ. ບຸນເພັງຢູ່ປ່າ ແລ່ນເຂົ້າປ່າແລ້ວບໍ່? ໄປຂາຍ. ຝົນຕົກແລ້ວນີ້ທຸກຄົນ ເຫັນບໍ່? ຕອນບ່າຍບໍ່? ຕອນບ່າຍເດີ. 11 ໂມງບໍ່? 12 ໂມງເດີ. ເອົ້າ ບ່າຍກໍບ່າຍ 12 ໂມງ ບ່າຍໂມງພຸ້ນແລ້ວ. 8-9 ໂມງເຂົາມີເອີ້ນວ່າບ່າຍເດ້. ຍັງອີກຫຼາຍຊົ່ວໂມງ. ອັນນີ້ຫາກໍເທົ່າໃດ 8-9 ໂມງ ອັນນີ້ຫາກໍ 9 ໂມງເຄິ່ງນີ້. ຂ້ອຍຈະໂລນນະ ຂ້ອຍຮູ້. ແມ່ນບໍ່? ບໍ່ແມ່ນຂ້ອຍຈະໂລນ ນີ້ຊ່ຳກຸກ. ຈັກແຫຼະໂຕນີ້ ເພິ່ນຊິມາບໍ່? ເພິ່ນຢູ່ກະໄທພຸ້ນ. ອັນ ຢ່າຖາມແນວນີ້ ອັນນີ້ຮະ. ນັ່ງເບິ່ງດູຊິຖາມນີ້. ເອົາ ຈົນລູກເຈົ້ານອນກ່ອນ. ຜູ້ເຫັນບໍ່? ແກສົ່ງຍ່າງຢູ່ກັບຜູ້. ເອົ້າ ບຸນເພັງ ບຸນເພັງ ຊິເບິ່ງຄົນເຮີເດີ ມີຄົນມາແລ້ວເດີ ບຸນເພັງ. ພຸ້ນເດີ ບຸນເພັງນັ່ງຢູ່ພຸ້ນເດີ. ຍ່າງໄປທາງບຸນເພັງຫັ້ນແຫຼະ ບຸນເພັງນັ່ງຢູ່ພຸ້ນແຫຼະ. ຢ່າຖາມແຕ່ຊິ. ຖາມຫຍັງ? ເພາະວ່າມື້ກ່ອນນະ ເຈົ້າວ່າມີກະທົມຄາຖາ ຈັກແນວໃດກໍເຈົ້າວ່ານະ ຫວີຜົມນຸ່ງຊົງບໍ່ ຄືວ່າ ຫວີຜົມ ນຸ່ງຊົງ. ນຸ່ງຊົງງາມໆ ນຸ່ງຊົງ ນຸ່ງຊົງງາມໆ. ມີ FC ເພິ່ນສົນໃຈ ເພິ່ນວ່າ ບໍ່ຂາຍບໍ່ ຄ່າຂົງຄ່າຂາຍເທົ່າໃດ? ບໍ່ຂາຍ. ເພິ່ນແຊັດມາຫາ ເພິ່ນວ່າ ສາວລອຍເພິ່ນມີອີ່ຫຼີບໍ່ ວ່າຊັ້ນ. ຊິບໍ່ປັນໃຫ້ເພິ່ນແດ່ບໍ່? ໂອ້ຍ ມັນໝົດເລີຍ. ໝົດແລ້ວ. ໃຫ້ອາຍຂ້ອຍ. ແຕ່ອາຍຈັງໝົດແລ້ວ. ຖືວ່າເປັນສະເໜ່ເນາະ. ແມ່ນ. ສະເໜ່ຂອງແທ້. ຂອງແທ້ເລີຍ. ທຳມະດາ. ອັນ ບໍ່ ມີແມ່ນຕອນເຈົ້າຕິດພໍ່ໃຫຍ່ເກິ່ງ ມີແມ່ນເຈົ້າຢ່າດີດເສື້ອຜູ້ບ່າວ ອັນຜູ້ຫຼໍ່ໆຫັ້ນແຫຼະ ລາວຫຼີກບໍ່ຈັກ ຫຼີກປຸບ ພໍ່ໃຫຍ່ເກິ່ງໄປແລ່ນຕັດໜ້າປັບ ແລ້ວມັນຕຳເອົາພໍ່ໃຫຍ່ເກິ່ງ. ແມ່ນບໍ່ຈັກເນາະ. ມັນຈັ່ງຕິດພໍ່ໃຫຍ່ເກິ່ງ ເຫັນບໍ່? ຢ້ານແບບນະ ແບບນັ້ນແຫຼະ. ຢ້ານແບບເຈົ້າແໜເສື້ອຄືບຸນມີເນາະ ນັ່ງພຸ້ນເນາະ. ຢ່າດີດເສື້ອປຸບ ແລ້ວມັນຫຼີກເສື້ອນະ. ພໍ່ໃຫຍ່ເກິ່ງໄປຜານເອົາເສື້ອນະ. ຂ້ອຍຕິດມິດຫັ້ນ ເພາະວ່າຂ້ອຍເຫັນພໍ່ເພິ່ນຫັ້ນຢູ່ໜອງ. ຂ້ອຍໄປດອງເລີຍ ໄປຫຼິ້ນໜອງ ເພາະວ່າ ເຫັນກັນໄວ້ແລ້ວ. ມັນເມົາເດ້. ເມົາແລ້ວ ເມົາແລ້ວ. ເມົາ. ແຕ່ວ່າເຈົ້າເຫັນແລ້ວຕອນນັ້ນເນາະ. ເຫັນແລ້ວ ເພາະວ່າ ມາຕຳຜາກບໍ່ນີ້ ເຮັດຫຍັງ ຄົນຜີບ້າບໍ່ເຮັດແບບນັ້ນ. ແບບຮ້າຍແລ້ວບໍ່ທຳອິດນະ? ໂອ້ ເຄີຍຮ້າຍແລ້ວ ຂ້ອຍເວົ້າ ຂ້ອຍບໍ່ມັກແລ້ວຄົນແບບນັ້ນ. ຄົນຂີ້ເມົາ ຫົວລ້ານໆ ຫົວລ້ານໆ ວ່າແລ້ວກໍໄດ້ມາເປັນຜົວເນາະ. ມື້ ປ້າ ຕິໂທ ໂອ້ ວ່າຈິນັ້ນແລ້ວ. ຈັ່ງຊັ້ນເນາະ. ມັນເວົ້າຕອນວ່າ ຂ້ອຍຢາກເອົາເມຍຢູ່ບ້ານໃດ ຢູ່ບ້ານໃດ ປາກເຊ ໄປແຕ່ງແລ້ວບໍ່ເອົາ. ຕອນນັ້ນຈະເວົ້າສູ່ຟັງຢູ່. ບໍ່ແຕ່ງແລ້ວ ໄປເຮັດກິນນຳເມຍເຈົ້າ ບໍ່ ຂ້ອຍບໍ່ ຂ້ອຍບໍ່ເອົາ. ຂ້ອຍບໍ່ຢາກໄດ້. ມັນວ່າ ມັນມີລູກແລ້ວ ມີລູກເທື່ອໜຶ່ງ ລູກຜູ້ດຽວຫັ້ນ ບໍ່ຢາກໄດ້ແມ່ຮ້າງ. ຜົວຫັ້ນປະ ບໍ່ຢາກໄດ້ແມ່ຮ້າງ. ສະຫຼຸບແລ້ວນີ້ເຈົ້າມີຜູ້ບ່າວຈັກຄົນ ກ່ອນທີ່ຈະມາເອົາກັບພໍ່ໃຫຍ່ເກິ່ງນະ? ໂອ້ຍ ຫຼາຍແລ້ວຜູ້ບ່າວ. ຜູ້ບ່າວນີ້ສະແດງວ່າເລນມື້ກັນເຂົ້າໄປຫາບໍ່? ໄປຫາ ໄປຫາແຕ່ລະມື້ບໍ່? ຢູ່ເຮືອນພໍ່ຫັ້ນຫຼາຍ ແຕ່ລະມື້ໄປຫາ ແຕ່ລະມື້ ຜູ້ບ່າວຫຼໍ່ ແຕ່ຫຼໍ່ໆ. ຜູ້ບ່າວມີແຕ່ຫຼໍ່ໆບໍ່? ຢູ່ບ້ານນາງເບັນນີ້ ອາຫາດ ເຈົ້າຮູ້ບໍ່ອາຫາດ? ອາຫາດ ບໍ່ຮູ້ຈັກ. ອາຫາດ ລູກແມ່ຫອມ. ລູກແມ່ຫອມ ໂອ້ ເລີຍ ຊື່ກໍຊື່ຄັກ ອາຫາດ ລູກແມ່ຫອມ. ຕົກນັ້ນ ເພງຕົກນັ້ນລະ. ລູກແມ່ຫອມ ບໍ່ກ້າໄປ. ໄປຫຼິ້ນຕອນເວັນ ຕອນຄືນບໍ່ໄດ້ໄປ. ໄປແຕ່ກາງເວັນ. ພໍ່ແມ່ມີຮູ້ຈັກບໍ່? ຢູ່ຫັ້ນຕັ້ງກົກໄມ້ແລ້ວ ໄປເບິ່ງຜູ້ສາວ ໄປຕັກນ້ຳ. ໄປເບິ່ງຂ້ອຍນີ້ແຫຼະ ໄປຕັກນ້ຳ. ໄປເອີ້ນເຮົາຢ້ານ. ໄປເອີ້ນເຮົາຢ້ານ. ຢ່າເອີ້ນເຈົ້າ ແຕ່ວ່າຢ້ານ. ແມ່ນ ຕອນນັ້ນທີ່ເຈົ້າໃຊ້ຊີວິດແບບໄປຕັກນ້ຳນີ້ ເອົາອີຫຍັງໄປຕັກ? ອີຫວັນ ເອົ້າ ໄປຢູ່ນຳເອື້ອຍຫັ້ນເດ້. ໄປຢູ່ນຳເອື້ອຍ. ເອົາໃສ່ຄຸບໍ່? ໃສ່ຄຸ ຫາບບໍ່? ຫາບເອົາ. ຕອນນັ້ນເຈົ້າເຮັດໄດ້ຈຶ່ງຫາບນ້ຳໄດ້ຊະ? ໄດ້ ຕອນນັ້ນຫັ້ນ. ບໍ່ໄດ້ເປັນຫຍັງ. ສະແດງວ່າຜູ້ບ່າວນີ້ລວມໝົດນີ້ຈັກຄົນ ຄິດໄດ້ນີ້? ໄດ້ລວມນີ້ອັນນັ້ນ ໄດ້ລວມແຍະເລີຍ 10 ຖ່າຍຮູບ 16 ຄົນ. ອັນນີ້ເດ້ 16 ຄົນ. ບໍ່ໄດ້ ຕົວນັ້ນບໍ່ໄດ້ ສອງອັນ. ແປດ ແປດ ອັນນີ້ເດ້ ຕົວນີ້ຖ່າຍຮູບ ຕົວນີ້ບໍ່ຈຳ. ເຈັດຄົນ. ເຈັດຄົນ. ແຕ່ກ່ອນໄດ້ໄປ ຢູ່ບ້ານປະຍາງ. ຢ່າໃຫ້ມືຖືກເດີ ນີ້ເດີ ສາມອັນ ໜຶ່ງ ສອງ ສາມ ສີ່ ຫ້າ ນີ້ ບໍ່ໃຫ້ມືຖືກ. ຫຼາຍ. ຢູ່ບ້ານປະໃຫຍ່ກໍມີບໍ່? ຮູ້ຈັກບໍ່ບ້ານປະໃຫຍ່? ພຸ້ນ. ໂອ້ ຮູ້ຈັກເສີຍເນາະ. ສະແດງວ່າໄປຜ່ານປະສົບການມາໝົດແລ້ວນີ້ເນາະ. ແມ່ນ ໂອ້ຍ ນັ້ນ ຕົວທີບຕົວແດນ ຕົວທີບຕົວແດນແລ້ວເນາະ. ໝາຍເຖິງວ່າຄົນນີ້ 108 ມາແລ້ວນີ້ເນາະ. ສະບາຍດີພໍ່ແມ່ພີ່ນ້ອງ. ເອື້ອຍຂ້ອຍແຮ່ງຫຼາຍ ເພາະວ່າ ສະບາຍດີ ເອື້ອຍນ້ອງຫຼາຍ. ເອື້ອຍນ້ອງກໍຫຼາຍ ຜູ້ບ່າວກໍຫຼາຍ. ຫຼາຍຕັ້ງ ຜູ້ບ່າວເລືອກເອົາເດີ ພໍໄດ້ຫຼໍ່ໆ. ປ້າລຸງ FC ເພິ່ນວ່າດີແລ້ວທີ່ເຈົ້າມາພໍ້ກັບພໍ່ໃຫຍ່ເກິ່ງ. ພໍ່ໃຫຍ່ເກິ່ງລາວດີຢ່າງໜຶ່ງຄືລາວບໍ່ກິນຢາມ້າ ບໍ່ຕີລູກຕີເມຍ ແຕ່ວ່າກິນເຫຼົ້າກິນເບຍລາວກິນ. ກິນເບຍ. ຕົວນີ້ຄືຂໍ້ດີຂອງລາວເນາະ. ແມ່ນ. ເຫັນບໍ່ ລາວວ່າບາງທີເຈົ້າໄປມັກກັບຜູ້ອື່ນ ເຈົ້າໄປຮັກກັບຜູ້ອື່ນ ເຂົາບໍ່ໄດ້ຫວັງແຕ່ຄວາມຮັກເຈົ້າ ບາງທີເຂົາຫວັງແຕ່ຕົວຕົນເຈົ້າກໍມີ. ແມ່ນ. ນີ້ ອັນນີ້ຄືຄວາມຫວັງ ຄວາມຄິດເຫັນຂອງ FC. ໂດຍ. ເພິ່ນວ່າບາງທີເຂົາບໍ່ໄດ້ມັກເຈົ້າດອກສາວເອີຍ ເຂົາແຄ່ຢາກໄດ້ເຈົ້າຊື່ໆ ປະມານນີ້ນະ. ພໍ່ແມ່ພີ່ນ້ອງ ຕ້ອງລະວັງຕົວ ຢ່າເຊື່ອເຂົາຫຼາຍເນາະ. ຢ່າເຊື່ອ ເຂົາບໍ່ໄດ້ເຊື່ອ ເຂົາເວົ້າ ໂອ້ຍ ອ້າວ ວ່າບັກເກັດຫັ້ນ ບັກເກັດມັກໄດ໋. ບັກເກັດອີກແລ້ວ. ບັກເກັດໄປ ກ່ອນໄປນອນ ຈື່ຢູ່ບັກເກັດ ກ່ອນໄປນອນນຳກັນ. ກັບບັກເກັດນະ ແຕ່ວ່າບໍ່ມີລູກຊື່ເນາະ. ມັນບໍ່ມີ ຂ້ອຍວ່າເອົາເລີຍ. ໄປເຈີອັນນີ້ພໍ່ພວກເນາະ ເອົາພໍ່ພວກເນາະ. ເອົາພໍ່ເພິ່ງລູກແຕກລູກແຕນເອົາເລີຍ. ແມ່ນ. ຜູ້ນີ້ອີກ. ແມ່ນ. ມີເອື້ອຍບຸນເພັງບໍ່ ຫຼືນ້ອງບຸນເພັງຜູ້ຕາຍຮະ? ອັນນີ້ບໍ່ ນ້ອງບຸນເພັງອັນນັ້ນ. ຕາຍເລີຍ. ຕາຍ ຜູ້ຊາຍ. ບໍ່ເສຍໃຈບໍ່ຕອນລູກຕາຍນີ້? ໂອ້ ເສຍໃຈແລ້ວ ມັນຕາຍ ຊິເຮັດແນວໃດ? ໄປຟັງ ໄປຟັງ ລູກນີ້ ລູກນີ້ ລູກ ບໍ່ມີເງິນບໍ່ມີຄຳ ບໍ່ມີເງິນບໍ່ມີຄຳ. ໄດ້ຂີ້ບໍ່ໄດ້ ຄືໄດ້ບໍ່ໄດ້. ໄປຟັງ ໄປຟັງຢູ່ນາເລີຍ. ຢູ່ນາຕາຍຫັ້ນເດ້. ຟັງ ແມ່ບອກວ່າ ຈັກຄົນໄປຟັງຕອນນັ້ນ? ໂອ້ ຫຼາຍ. ຈັ່ງຊັ້ນເນາະ. ເອົາໄປນີ້ໄປນະ. ໂອ້ ຜູ້ບ່າວນີ້ຖືວ່າຫຼາຍຄົນເນາະ. ຫຼາຍ. ແຕ່ວ່າແຕ່ລະຄົນນີ້ເຈົ້າໃສ່ສະເໜ່ເຂົາໝົດບໍ່? ເອີ. ໂອ້ ໃສ່ສະເໜ່ເລີຍ. ໂອ້ຍ ລູກເມຍນ້ອຍກໍມັກຄືກັນ. ເອີ. ລູກເມຍນ້ອຍ. ເອີ. ຢູ່ບ້ານອາແຕງຫັ້ນເດ້. ອາແຕງ. ບ້ານອາແຕງ. ມັນເອື້ອຍຂ້ອຍຢູ່ຫັ້ນເດ້ ລອນແຕ່ຜູ້ບ່າວໝົດ. ເອີ. ບໍ່ກ້າໄປ. ເອີໆ ມັນອາຍ. ເອົ້າ ເຮືອນກໍຖືວ່າສະອາດແລ້ວເນາະ ບັດນີ້ເນາະ ເດ້ ເລີ່ມແຫ້ງໄປແລ້ວເດ້. ເລີ່ມແຫ້ງ. ເອີ ເລີ່ມນັ່ງໄດ້ ແຫ້ງໄດ້. ເອີ ເອົ້າ ທຸກຄົນເດ້ ມີແຕ່ສູເຈົ້າພາກັນລໍຖ້າເດີ ບັດນີ້ເດີ. ໂດຍ. ຈັ່ງໃດເພິ່ນມາດອກ ປະມານບ່າຍໂມງ ບ່າຍໂມງ 2 ໂມງ. ອີຫຍັງ ກະດານບໍ່? ຊິເອົາກະດານໄວ້ບໍ່ບັດນີ້? ຫຶ? ມາເອົາເອງຕິ ມາເອົາເອງບໍ່? ມັນໄດ້ເມຍແລ້ວ. ເນີ້ຍ ມີອົກຫັກບໍ່ຕອນເຂົາໄດ້ລູກໄດ້ເມຍ? ອົກຫັກນະ. ອົກຫັກອີກ. ຕອນນີ້ໄດ້ຄິດຮອດເຂົາຢູ່ບໍ່? ບໍ່ ບໍ່ໄດ້ຄິດຮອດ. ເອີ ເຊົາແລ້ວເນາະ. ຄິດຮອດແລ້ວບໍ່ກິນຮອດເຂົ້າ. ໂອ້ ໂຈ ສະແດງວ່າມື້ເລີຍເຈົ້າໄມ່ກິນເຂົ້າ ສະແດງວ່າເຈົ້າຄິດຮອດມັນ ແມ່ນນະ? ຄົນມັກເຂົ້າ ຄົນມັກເຂົ້າແບບນັ້ນ. ເຄີຍມາເຮັດໄງ ເອົາໄປຄິດຮອດ ຄິດຮອດຜູ້ບ່າວອີກ. ໂອ້ຍ ຄິດຮອດຜູ້ບ່າວ ຢາກຈູບຜູ້ບ່າວ. ໂອ້ ໂຈ ໂຈ ປານນັ້ນເລີຍບໍ່? ເອີ ປານນັ້ນເລີຍໄດ໋. ຈູບອັນໃດມັນກໍໄປຈູບມັນ. ຈູບແລ້ວ ໜ້າຕາມັນດີ. ເຮັດແບບນີ້ກໍໄດ້ ຢູ່ນຳກັນ. ເອີ ໂອ້ໂຫ ເຫັນບໍ່ ເພິ່ນເບັງໃຫ້. ຂ້ອຍຢອກຜູ້ບ່າວ ຜູ້ບ່າວຢູ່ບ້ານນ້ຳແດງ ສະໂພດແບບນີ້ແລ້ວ ສຸດຍອດເລີຍ. ໂອ້ ເຈັບເດ້ ເບັງເອີຍ. ວ້າວ ຖືກງາມ. ເອີ. ແບບນັ້ນເດີ ຂ້ອຍຢອກຜູ້ບ່າວ. ເອີ ແບບຊັ້ນເນາະ. ໂອ້ຍ ຊິໄດ້ເອົາສູດເຈົ້າໄປຫາໃຊ້ແລ້ວສະບາດນີ້ເນາະ. ໂອ້ ເປັນຕາຊັ້ນເນາະ. ຂ້ອຍຢອກຜູ້ບ່າວຢູ່ບ້ານສິລິກໍໄດ້. ສິລິກໍມີ. ໂອ້ຍ ສະແດງວ່າແຖວເຂດນີ້ນີ້ເຈົ້າຟາດລຽບມາໝົດແຫຼະຜູ້ບ່າວນີ້. ໝົດເລີຍ ລຽບ 100%. ໂອ້ໂຕ ແຕ່ລະຄົນແຕ່ລະບ້ານເນາະ. ເອີ ແຕ່ລະບ້ານແຕ່ລະຄົນ. ເອີ ສ່ຳພໍ່ໃຫຍ່ເກິ່ງເອົາເນາະ. ລຽບ 100%. ພໍ່ໃຫຍ່ເກິ່ງກໍ ຢູ່ບ້ານນ້ອງເບັນລຽບ. ເອີ ຢ່າມັນ ມັນບໍ່ມີຮົ່ມເດ້ຊະ. ໂອ້ ຂ້ອຍເຫັນຜູ້ບ່າວ ຂ້ອຍເຫັນຜູ້ບ່າວງາມໆເລີຍ ຕອນນັ້ນເລີຍໃສ່ເສື້ອຊົງໃໝ່ເດ້. ໂອ້ ໂອ້ຍ ຫັນໃສ່ແລ້ວແມ່ນບໍ່? ໂທ ຫັນເຕັງໆ. ປ້າໂທ ໄປຊີ້ບໍ່? ໂອ້ FC ແບບນັ້ນໄດ໋. ເອີ ເອີຍ ບຸນເພັງມັນເປື້ອນນະ. ຂໍດິ ໄປຈັບປາກອີກບັດນີ້ ຢ່າຈັບປາກເດີ ຫ້າມຈົກປາກ ບໍ່ຈົກ ມັນເປື້ອນ. ວ່າ ນ້າ ຂ້ອຍຊິເບິ່ງໄປຢູ່ຜູ້ສາວເຈົ້າມີບໍ່? ບໍ່ນາ ຂ້ອຍບໍ່ມີຜູ້ສາວນາ ເຈົ້າຫັ້ນແຫຼະ. ໂອ້ ມີບໍ່? ບໍ່ມີ. ຖຽງກັນໄປຖຽງກັນມາຢູ່ຫັ້ນແຫຼະເນາະ. ເອີ ແມ່ນ. ບໍ່ນາ ຂ້ອຍບໍ່ມີ ຢ່າມາໂທລະສັບຂ້ອຍເບິ່ງ ອ້າວ ບໍ່ເບິ່ງ ບໍ່ເບິ່ງ ບໍ່ເຫັນມັນວ່າ ບໍ່ເຫັນ ຂ້ອຍບໍ່ມີ ມີເຈົ້າຫັ້ນແຫຼະ. ເອີ ເຕີໆ ຜູ້ສາວນີ້ກໍໃຈອັນນັ້ນໄປແລ້ວເນາະ ລະລາຍໄປແລ້ວເນາະ. ໂອ້ຍ ລ່ອງລອຍໄປແລ້ວບາດນີ້. ເອີ ພໍມາກໍຊິຈູບແບບດຽວ. ເອົ້າ ໂອ້ ເຖິງຂັ້ນນັ້ນເລີຍເນາະ. ປ້າ ຂໍໂທດພີ່ໆທຸກຄົນເດີ ອັນນີ້ຄືຖາມເພິ່ນແຫຼະ ເພິ່ນກໍເວົ້າສູ່ຟັງຫັ້ນນະ. ຂ້ອຍຈູບໂລດ ຜູ້ບ່າວນີ້ຂ້ອຍບໍ່ໄດ້ຢ້ານໄດ້ຫຍັງເລີຍ. ເອີໆ ແມ່ນແຫຼະ ຕັ້ງແຕ່ເຂົາເຈົ້າເປັນສາວ ແລະມີຜູ້ໜຶ່ງອີກຖາມວ່າ ຕອນໃດທີ່ເຈົ້າງາມຫະ? ເຈົ້າງາມຕອນໃດ? ງາມຕອນນັ້ນຫັ້ນແຫຼະ. ຕອນໃດແຫຼະ? ອາຍຸ ງາມ ປະມານ ແຕ່ນ້ອຍໆ. ແຕ່ນ້ອຍໆ ນ້ອຍສ່ຳໃດ? ສ່ຳບຸນເພັງນີ້ບໍ່? ບໍ່ ສ່ຳເທົ່າໃດເນາະ? ສ່ຳອາດຳນີ້ບໍ່? ເອີ ອາດຳກໍຊິສ່ຳກັນກັບເຈົ້າແຫຼະ ຕັ້ງແຕ່ວ່າລາວມີລູກມີຜົວຊື່ໆ. ສ່ຳໃດເນາະ? ສ່ຳອາເປລັກ. ເອີ ສ່ຳນັ້ນ. ເອີ ສ່ຳນັ້ນ ຂ້ອຍຢອກ ແຕ່ແບບເປັນເດັກນ້ອຍຢູ່ຊະ. ເປັນເດັກນ້ອຍ. ເດັກນ້ອຍກໍມັນ ມັນຮູ້ຈັກແລ້ວເນາະ. ມັນຕິ່ງໆ. ອໍ ມັນຕິ່ງໆເນາະ. ຢ່າຫ້າມຜູ້ບ່າວລູກ. ໂອ້ ຜູ້ບ່າວມາພີ້ຜູ້ສາວ ແຮງຫັນໃສ່ ແຮງຫັນໃສ່. ເອົ້າ ໂອ້ ຍ ຂ້ອຍຂຽນໄດ້ກັນເດີ ຂ້ອຍບອກໃຫຍ່ກ່ອນ ຂຽນເກັ່ງໆເດີ. ອາຍຂ້ອຍບໍ່ໃຫ້ຂ້ອຍອາຍ. ບັດນີ້ພໍ່ໃຫຍ່ເກິ່ງຂຶ້ນໄປລຽບຮ້ອຍບາດນີ້. ຂ້ອຍບອກມາ ຜູ້ບ່າວນີ້ເຮັດໂລດ ຂ້ອຍຊິຈູບ ຢູ່ບ້ານຂ້ອຍ ຂ້ອຍຈູບເລີຍ. ອ້າວ ໂອ້ຍເນາະ ເປັນຕາເມື່ອຍນຳຊີວິດຈິດໃຈເຈົ້າເນາະ ແຕ່ກະເຮັດຈັ່ງໃດລະ ອະດີດເຈົ້າເນາະ ອະດີດເຈົ້າ. ອະດີດ ເອີ ເອົາບໍ່ ເອົາກູຈູບອີກກໍໄດ້. ບຸນເພັງເຮັດຈັ່ງຊີ້ ບຸນເພັງວ່າ. ເອົາ ຈັ່ງໃດກໍມີແຕ່ຕິດຕາມຕອນຕໍ່ໄປເນາະພີ່ນ້ອງ. ອ້າຍຍັງບໍ່ແຄ. ຈື່ແຕ່ສ່ຳນັ້ນບໍ່ ຮ້ອງລຳທຳເພງ. ຂ້ອຍຊື່ ຂ້ອຍເອົາໃນຈຸດທ້າຍບອກວ່າ ວ້າວ ຂ້ອຍໄປດອງ ຂ້ອຍເຫັນໄດ້ເລີຍ ຜູ້ເວົ້າ. ເອົາ ຄືເຈົ້າມີຜົວແບບນີ້ ບັດເຈົ້າໄປດອງເຫັນເຂົາໄດ້ຊະ? ເອີ ເຫັນແລ້ວ. ເຫັນເຂົາແລ້ວເຮັດຈັ່ງໃດບັດນີ້? ເອົາ ດຽວນີ້ເດຍັງບໍ່ທັນເອົາຜົວ. ຄືເຈົ້າໄປເຫັນເຂົາດຽວນີ້ເດ? ຂ້ອຍຍັງບໍ່ມີຜູ້ບ່າວ. ຍັງບໍ່ມີ ຂ້ອຍຄົນໂສດແຫຼະ. ໂສດແປວ່າຫຍັງໂສດ? ໂສດນີ້ບໍ່ແມ່ນບໍ່ມີຜູ້ບ່າວມັກ. ເອີ ໂສດອັນນັ້ນເນາະ. ຈະເອີ້ນໂສດ. ເອີ ແຕ່ຄັນມີຜົວເດ? ໜ້າຕາເຈົ້າງາມບໍ່? ຫຼໍ່ປານໃດເດ? ພໍ່ໃຫຍ່ເກິ່ງຫັ້ນຫຼໍ່ເນາະ. ໂອ້ ອັນຕະລາຍເນາະ ຜູ້ມີສະເໜ່ນີ້ເນາະ. ດີດບໍ່ຖືກຄົນກໍໄປຖືກຜູ້ຂີ້ຮ້າຍກໍເສັດໂລດເນາະ. ກໍຖືກຜູ້ຫຼໍ່ກໍຫຼໍ່ເນາະ. ເຕະແມ່ນເນາະ. ຄັນດີດແປັບໄປຖືກຜູ້ຂີ້ຮ້າຍນີ້ກໍຕິດໂລດເນາະ. ຕິດໂລດ. ຂ້ອຍແຮ່ງມັກ ມັກຜູ້ໃດມັກໂລດຂ້ອຍ. ບໍ່ໄດ້ເລືອກເລີຍ ແຮ່ງມັກແລ້ວ. ມັກໂລດ ຄືຜົວຂ້ອຍບ້ານໃດລະ ມາດອງເປີງ. ເພາະສົງເປີງອີກແລ້ວ. ຢູ່ໃສສົງເປີງ? ຫຼາຍໄດ໋ ຜູ້ບ່າວນະ ໂອ້ຍ ຢາກຫຼາຍ. ຫຼາຍເຕີບ ກວ່າອັນນີ້ອີກ. ໂອ້ ເລ່ນມືກັນເຂົ້ານະເນາະ ແລ້ວນີ້. ໂອ້ຍ ມັນເວົ້າແລ້ວ ເຈົ້າອີແມ່ເພິ່ງ. ຜູ້ໃດຊື່ແມ່ເພິ່ງອະ? ມັນເວົ້າເມຍເຊນ ເມຍເຊນ ຖາມຜູ້ສາວຫັ້ນເດີ ຜູ້ສາວມັກ ຕອນແລງຂ້ອຍຊິໄປຫາເດີ. ຢູ່ ຜູ້ສາວຢູ່ເຮືອນນະ ອອກໜ້າເລີຍ. ແມ່ອາຊືນຄືຜູ້ໃດ ແມ່ອາຊືນ? ແມ່ອາຊືນນີ້ຄືອະໄລ ຢູ່ບ້ານກາງນາ. ຕໍ່ເຮືອນຂ້ອຍ. ແມ່ມິກຮະ? ຕໍ່ຫຼັງ ຕ່າງຫາກອີກ. ໜ້າສັນໄປເຈີຢາກໃຫ້ນ້ອງ ຢ່າເຮັດນ້ອງກວ່າ. ມັນບໍ່ມີຄົນມັກ ເພາະວ່າຄົນໂສດມາ. ເຮືອນຫັ້ນເຮືອນຫຼັງໃຫຍ່. ແຕ່ມີ ເຮືອນໃໝ່ ແຕ່ໄມ່ມີຜູ້ໃດເອົາເນາະ. ເຮືອນແມ່ ແມ່ກໍຕາຍໝົດ. ອໍ ເອົາໃຫ້ຜູ້ນັ້ນແດ່. ເອົານ້ອງໄດ້ບໍ່? ປັບ ເອົາ ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ. ນີ້ກໍເປັນ EP 3 ແລ້ວເນາະ. ຕອນແລງພຸ້ນແຫຼະ ຖ້າອ້າຍເພິ່ນມາເນາະ ອ້າຍໃຫຍ່ໃຈດີເພິ່ນຂຶ້ນມາ ແລ້ວກໍຈັ່ງຊິມາຫາເພິ່ນອີກເທື່ອໜຶ່ງ. ອັນນີ້ບ່າວຫວັງຂໍໂຕໄປອັບຄລິບໃຫ້ພີ່ໆໄດ້ເບິ່ງກ່ອນ. ຮະ? ກຳວ່າລາວບໍ່? ຮະ? ກຳວ່າລາວບໍ່ຂຶ້ນມາ? ອີຫຍັງເກາະ? ບໍ່ລາວ ບໍ່ ອ້າຍຢູ່ຕ່າງປະເທດນັ້ນແຫຼະ. ຕຽມເດີ. ເຄື່ອງຂອງເພິ່ນກໍນຸ່ງໃຫ້ງາມໆນັ້ນແຫຼະ. ຍັງ ຍັງ ຈັກໜ້ອຍ ບໍ່ທັນມີເມຍ. ຊ່ຳເຈົ້ານີ້ຊັ້ນນະ. ຮະ? ຊ່ຳເຈົ້າແຫຼະ. ກໍເລີຍນະ ຜູ້ບ່າວຮະ. ຫຼໍ່ໄດ໋. ຂ້ອຍເຫັນຕອນນັ້ນ ຂ້ອຍຢາກເມືອໂລດ ຢາກເມືອນຳຜູ້ບ່າວໂລດ. ເອົ້າ ຈັ່ງໃດກະ ບຸນເພັງ ກະດານເຈົ້ານີ້ ເອົາຂຶ້ນໄວ້ບໍ່? ໄວ້ຫັ້ນເນາະ. ເອົາ ໂອເຄຊັ້ນນະ ດຽວກັບກ່ອນທຸກຄົນ. ເອົາມາຍື່ນເອົາ. ໃຫ້ເອົາໄວ້ໃຫ້ອີກເນາະ. ເກັບໄວ້ບັດນີ້ເດ້ ເລີ່ມແຫ້ງໄປແລ້ວເນາະ. ເລີ່ມແຫ້ງແລ້ວທຸກຄົນ. ເອົາ ດຽວບ່າວບັງກັບກ່ອນບັດນີ້. ບາຍບາຍ ບາຍ. ສາມີຕັ້ງສະຕິພຽງ ຕັ້ງສະຕິ ໄປຕັ້ງຢູ່ໄດ້ສະຕິ ຕັ້ງສະຕິ ຕັ້ງສະຕິ. ເຈົ້າຫັ້ນຕັ້ງສະຕິ ເຈົ້າ. ພໍນີ້ຕັ້ງແລ້ວ. ໄປມື້ໃດ?